ອາດຕະມາເຊື່ອແນ່ວ່າ ຫຼາຍຄົນມີແນວຄິດຢາກຈະປ່ຽນແປງຄົນອື່ນໃຫ້ຄ້ອຍຕາມເຮົາ ດ້ວຍການເຮັດແນວນັ້ນ ເຮັດແນວນີ້ ເປັນໄປຕາມໃນສິ່ງທີ່ເຮົາຄິດ ເປັນໄປຕາມໃນສິ່ງທີ່ເຮົາຄາດຫວັງ. ແຕ່ເຮົາລືມໄປຫຼືບໍ່ວ່າ ພວກເຂົາເຫຼົ່ານັ້ນຕ່າງກໍມີແນວຄິດ, ມີສາມັນສຳນຶກ, ມີຈິດວິນຍານ ແລະ ມີຄວາມຕ້ອງການຄືກັນກັບເຮົາ. ເມື່ອເປັນດັ່ງນັ້ນແລ້ວ, ການທີ່ເຮົາຈະປ່ຽນແປງແນວຄິດ, ທັດສະນະຄະຕິ ຫຼື ຄວາມຕ້ອງການຂອງເຂົາ, ເຮົາກໍຕ້ອງລິເລີ່ມຈາກການປ່ຽນແປງຕົວເຮົາເອງສາກ່ອນ. ຖ້າເມື່ອໃດເຮົາຍັງບໍ່ທັນປ່ຽນແປງທີ່ໂຕເຮົາ, ກໍຢ່າໄປຄາດຫວັງກັບເຂົາ.